ປາກເຊ ຫົວອົກຊິເພພັງມ້າງ ຍ້ອນຮັກເຈົ້າສາວຫຼວງພະບາງ ຄຶດໜ້າຫ່ວງຫຼັງ ເສັ້ນທາງແກ້ໄຂ ເຮົາສອງຄົນຕ່າງ ຢູ່ຫ່າງກັນໄກແສນໄກ ຄຶດຮອດໜ້າມົນທົນບໍ່ໄດ້ ດ້ວຍຫົວໃຈຮ້ອງໄຫ້ຮ່ຳຫາ ຮັກນ້ອງກວ່າໃຜ ເວົ້າຈິງຮັກຫຼາຍເດ້ເຈົ້າ ຮັກຂອງພີ່ບໍ່ມີບາງເບົາ ເບິດໃຈມອບສາວຜູ້ດຽວແກ້ວຕາ ສາວຫຼວງພະບາງ ເຈົ້າຢ່າໃຈຈາງ ຖິ້ມອ້າຍເຄີຍຈາ ຜູ້ບ່າວປາກເຊຍັງຄອງຖ້າ ສຸດປາດຖະໜາບໍ່ມີປ່ຽນໄປ ພະທາດພູສີ ວັດຊຽງທອງອັນແສນສະຫງ່າ ຊ່ວຍດົນໃຈນ້ອງນັ້ນນາ ຈຳຄຳສັນຍາສອງເຮົາເວົ້າໄວ້ ນອກຈາກຄົນດີ ອ້າຍນີ້ນັ້ນບໍ່ມີໃຜ ສາວຫຼວງພະບາງແກ້ມໃສ ໄດ້ໂປດເຊື່ອໃຈອ້າຍແດ່ງາມຄຳ ບອກຍອດຢາໃຈ ຮັກອ້າຍລົ້ມຫຼັງພັງໜ້າ ດ້ວຍເຫດທີ່ພີ່ສິ້ນຊີວາ ຍ້ອນເປັນນຳວ່າຄິດຮອດນົງລາ ຜູ້ບ່າວປາກເຊ ບໍ່ເຄີຍຫັນໜີໄປຈາກຄົນງາມ ຍັງຄົງຄອງຖ້າແກ້ມອຳທຳ ຫ່ວງນຳຍອດຊູ້ ຜູ້ຢູ່ຫ່າງໄກ. ພະທາດພູສີ ວັດຊຽງທອງອັນແສນສະຫງ່າ ຊ່ວຍດົນໃຈນ້ອງນັ້ນນາ ຈຳຄຳສັນຍາສອງເຮົາເວົ້າໄວ້ ນອກຈາກຄົນດີ ອ້າຍນີ້ນັ້ນບໍ່ມີໃຜ ສາວຫຼວງພະບາງແກ້ມໃສ ໄດ້ໂປດເຊື່ອໃຈອ້າຍແດ່ງາມຄຳ ບອກຍອດຢາໃຈ ຮັກອ້າຍລົ້ມຫຼັງພັງໜ້າ ດ້ວຍເຫດທີ່ພີ່ສິ້ນຊີວາ ຍ້ອນເປັນນຳວ່າຄິດຮອດນົງລາ ຜູ້ບ່າວປາກເຊ ບໍ່ເຄີຍຫັນໜີໄປຈາກຄົນງາມ ຍັງຄົງຄອງຖ້າແກ້ມອຳທຳ ຫ່ວງນຳຍອດຊູ້ ຜູ້ຢູ່ຫ່າງໄກ. ຄວາມມຸ່ງໝັ້ນຄືຄຸນຄ່າທີ່ແທ້ຈິງຂອງຄວາມສຳເລັດ. ສະບາຍດີມິດຮັກລາຍການທີ່ຮັກແພງ. 30 ນາທີເຕັມອີ່ມ ນຳພາທ່ານເຂົ້າສູ່ລາຍການສຽງເພງ ແລະ ຂ່າວບໍລິການເຊັ່ນເຄີຍ ກັບຜູ້ດຳເນີນລາຍການຄືເກົ່າ ເຊັ່ນເວລາ ນຳເອົາສຽງຂັບສຽງລຳມາຝາກມາຕ້ອນໃຫ້ບັນດາທ່ານໄດ້ຮັບຟັງ ແລະ ມ່ວນຊື່ນໄປນຳກັນ. ແລ້ວພົບພໍ້ກັນມື້ນີ້ກະຖືວ່າເປັນມື້ໜຶ່ງທີ່ຫຼາຍໆທ່ານ ໂດຍສະເພາະແມ່ນພະນັກງານລັດຖະກອນ, ພໍ່ແມ່ຊາວນາ, ຊາວກະສິກອນຂອງພວກເຮົາ ກະແມ່ນພວມໃສ່ສຸມໃສ່ໃນການເຮັດວຽກງານຢ່າງຂະຫຍັນຂັນແຂງ ເພື່ອໃຫ້ໄດ້ວຽກງານດັ່ງກ່າວນັ້ນສຳເລັດຜົນ. ມິດຮັກລາຍການທີ່ຮັກແພງ, ພົບພໍ້ກັນໃນຍາມນີ້ກໍຢູ່ໃນທ່າມກາງບັນຍາກາດຄຶກຄື້ນມ່ວນຊື່ນ ແລະ ກໍມີຄວາມເອກອ້າງທະນົງໃຈກັບການທີ່ວ່າຈະໄປໃຊ້ສິດໃຊ້ສຽງເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ຢ່າງເປັນຂະບວນການກົດພື້ນ. ເຊິ່ງໃນປັດຈຸບັນນີ້ ບັນດາຜູ້ແທນທີ່ຈະສະໝັກເປັນສະມາຊິກສະພາແຫ່ງຊາດ ກໍຖືວ່າໄດ້ລົງຫາສຽງຢູ່ຕາມບັນດາເມືອງ ຫຼືວ່າເພື່ອເປັນການສະເໜີຕົວ ແລະ ກະເລົ່າເຖິງປະຫວັດຄວາມເປັນມາຂອງຜູ້ກ່ຽວໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ. ສະນັ້ນກະໃຫ້ບັນດາທ່ານຈົ່ງໃຫ້ຄວາມຮ່ວມມືນຳກັນເນາະ, ໂດຍສະເພາະແມ່ນພໍ່ແມ່ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີຂອງພວກເຮົາ ຈົ່ງໄປໃຊ້ສິດໃຊ້ສຽງຂອງທ່ານ ໃນການເລືອກເອົາຜູ້ແທນທີ່ຈະນັ່ງຢູ່ໃນສະພາໃຫ້ໄດ້ຕາມເປົ້າໝາຍທີ່ພວກເຮົາກຳນົດໄວ້. ເຊິ່ງມາເວົ້າເຖິງການເລືອກຕັ້ງສະມາຊິກສະພາແຫ່ງຊາດ ກໍຄືຫຼາຍໆທ່ານຮູ້ນຳກັນແລ້ວວ່າ ເຊິ່ງ 5 ປີຈຶ່ງເກີດມີເທື່ອໜຶ່ງ. ສະນັ້ນພວກເຮົາກໍບໍ່ຕ້ອງປ່ອຍປະໂອກາດນີ້ໄປລ້າໆເນາະ, ພວກເຮົາຕ້ອງໄປໃຊ້ສິດຕົນເອງ. ພົນລະເມືອງລາວອາຍຸ 18 ປີຂຶ້ນໄປ ສາມາດໄປໃຊ້ສິດຕົນເອງໃນການເລືອກເອົາຜູ້ແທນເພື່ອນັ່ງຢູ່ໃນສະພາໃຫ້ໄດ້ເນາະ. ສະນັ້ນຫຼາຍທ່ານກໍຍັງບໍ່ເຂົ້າໃຈຢູ່ກໍມີ, ຫຼາຍໆທ່ານກໍຄົງຈະຊາບແລ້ວ ການທີ່ວ່າພວກເຮົາໄປເລືອກເອົາຜູ້ແທນເພື່ອນັ່ງຢູ່ສະພານີ້ ກໍເພື່ອເປັນການເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າ ໃນການປົກປ້ອງສິດຜົນປະໂຫຍດ ແລ້ວກໍເພື່ອເປັນການສ້າງສາພັດທະນາປະເທດຊາດ ກໍຄືແຂວງຜົ້ງສາລີຂອງພວກເຮົານັ້ນເອງ. ມາເບິ່ງນຳກັນເລີຍ ຫຼືວ່າມາຮັບຟັງນຳກັນຕື່ມ ສະພາແຫ່ງຊາດນີ້ແມ່ນຫຍັງ? ເຊິ່ງແມ່ນການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ທີ່ມີສິດເລືອກຕັ້ງ ເຂົ້າໃນການນຳເອົາບຸກຄົນທີ່ວ່າມີມາດຕະຖານເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນເນາະ. ກະນຳສະເໜີໃຫ້ທ່ານຮູ້ໜ້ອຍໜຶ່ງ ໃຫ້ທ່ານໄດ້ຮັບຊາບວ່າສະມາຊິກສະພາແຫ່ງຊາດ ຫຼືວ່າສະມາຊິກສະພາປະຊາຊົນແຂວງນີ້ແມ່ນແນວໃດ. ສະນັ້ນບາງທ່ານກໍບໍ່ຮູ້ເດ້, ຮອດມື້ໄປໃຊ້ສິດໃຊ້ສຽງ ເຫັນໝູ່ໄປກໍໄປຕາມຂະບວນການຊື່ໆ. ສະນັ້ນໃຫ້ເຂົ້າໃຈຢູ່ບ່ອນວ່າ ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງນີ້ກໍເປັນຕົວແທນເພື່ອປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນເນາະ. ສະນັ້ນໃຫ້ເຂົ້າໃຈຫຍໍ້ໆແບບນັ້ນ. ຢ່າລືມເນາະ ພີ່ນ້ອງລາຍການ ຮອດມື້ນັດໝາຍມາຕ້ອງໄດ້ໄປໃຊ້ສິດໃຊ້ສຽງຂອງທ່ານ ເພື່ອເລືອກເອົາຜູ້ແທນທີ່ວ່າມີມາດຕະຖານເງື່ອນໄຂມານັ່ງຢູ່ໃນສະພາ ແລ້ວກະເປັນຕົວແທນໃຫ້ແກ່ປະຊາຊົນ ເພື່ອເປັນການພັດທະນາປະເທດຊາດຂອງພວກເຮົາ. ໃນໂອກາດນີ້ ຊິນີລາເອງກໍຖືວ່າເຊີນຊວນພໍ່ແມ່ພີ່ນ້ອງໝົດທຸກຄົນ ຈົ່ງພາກັນໄປເຂົ້າຮ່ວມໃນການໃຊ້ສິດຂອງຕົນ ໃນການປ່ອນບັດຄັດເລືອກເອົາຜູ້ແທນສະມາຊິກສະພາແຫ່ງຊາດຄັ້ງທີ 10 ກໍຄືສະພາປະຊາຊົນແຂວງຄັ້ງທີ 5 ໃຫ້ເປັນຂະບວນການປູພື້ນ ແລ້ວກໍຕ້ອງເຂົ້າຮ່ວມເປັນເອກະພາບ ເພື່ອໃຫ້ໄດ້ບັນລຸຕາມເປົ້າໝາຍທີ່ຄາດໄວ້ ຄື 400 ສ່ວນຮ້ອຍເນາະ. ຫວັງວ່າທຸກຄົນຈະໄປໃຊ້ສິດຕົນເອງ, ບໍ່ຄວນນອນທັບສິດຂອງຕົນເດ້, ຮອດມື້ມາກໍຕ້ອງໄດ້ໄປ ເພາະວ່າວັນທີ 22 ນີ້ກໍຖືວ່າທົ່ວປະເທດຈະໄດ້ໃຊ້ສິດຄືກັນເນາະ ມິດຮັກລາຍການ. ແລ້ວມື້ນີ້ກໍເຊັ່ນເກົ່າເຊັ່ນເຄີຍ ຜູ້ດຳເນີນລາຍການກໍຖືວ່າໄດ້ນຳເອົາສິ່ງດີໆມາຝາກມາຕ້ອນຄືເກົ່າ, ບໍ່ວ່າຈະເປັນທາງດ້ານສຽງຂັບສຽງລຳທ້ອງຖິ່ນ ຫຼືວ່າຈະເປັນສາລະໜ້າຮູ້ມາໃຫ້ທ່ານໄດ້ຮັບຟັງກັນຕື່ມເນາະ. ເພາະວ່າຫຼາຍໆທ່ານກໍການເຈັບການເປັນກໍເກີດຂຶ້ນກໍບໍ່ຄືກັນເນາະ, ບາງທ່ານກໍເປັນຫວັດເປັນໄອ ຫຼືວ່າມີພະຍາດປະຈຳໂຕ. ມື້ນີ້ກໍຈະນຳສະເໜີໃຫ້ທ່ານຮູ້ກ່ຽວກັບສາເຫດຂອງເລືອດຈາງນີ້ ຖືວ່າເກີດມາຈາກສາເຫດໃດແດ່? ເພາະວ່າຫຼາຍໆທ່ານກໍຈະມັກປະສົບພົບພໍ້ບັນຫາເລືອດຈາງ ເລືອດບໍ່ພໍເນາະ. ສາເຫດທີ່ວ່າເກີດມາຈາກເລືອດຈາງ, ເລືອດຈາງນີ້ເກີດມາຈາກຫຼາຍໆສາເຫດເດ້ ມິດຮັກລາຍການ, ເຊິ່ງພວກເຮົາຈະພົບເຫັນຫຼາຍແມ່ນຂາດສານອາຫານ. ບາງຄົນນີ້ກໍມັກງ່າຍເດ້ ກິນອາຫານບໍ່ຄົບຕາມໝວດໝູ່, ກິນງ່າຍໆ ຢູ່ງ່າຍ ຫຼືວ່າຟ້າວຟັ່ງແລ່ນນຳເວລາ ກະບໍ່ທັນກິນຫຼາຍມື້ຕໍ່ຫຼາຍວັນໄປເນາະ, ເຮັດໃຫ້ສານອາຫານຢູ່ໃນຮ່າງກາຍຂອງພວກເຮົາກໍຖືວ່າມັນບໍ່ພຽງພໍ, ກໍເຮັດໃຫ້ເກີດມີອາການ ຫຼືວ່າມີພະຍາດໂຕນີ້ເກີດຂຶ້ນ, ເຊັ່ນວ່າຂາດທາດເຫຼັກ ຫຼືວ່າອາດເກີດຈາກກຳມະພັນ, ເກີດຈາກການສູນເສຍເລືອດຊຳເຮື້ອ, ເຊັ່ນວ່າຖ່າຍເປັນເລືອດ ຫຼືວ່າຖ່າຍປົນເລືອດ, ລິດສີດວງ, ລຳໄສ້ອັກເສບ ເປັນຕົ້ນ. ແລ້ວກະການກິນຢາເປັນປະຈຳກະຖືວ່າມີຄວາມສ່ຽງເຮັດໃຫ້ເກີດເປັນໂລກເລືອດຈາງໄດ້ເຊັ່ນດຽວກັນ. ບໍ່ວ່າຈະເປັນຢາແກ້ປວດບໍ, ຢາເຊົາເມື່ອຍ ທີ່ອາດລະຄາຍເຄືອງກະເພາະອາຫານ, ເຮັດໃຫ້ກະເພາະອັກເສບ ແລະ ມີເລືອດອອກມາໄດ້. ມີເລືອດອອກຊ່ອງຄອດແບບຜິດປົກກະຕິ, ເກີດຈາກພະຍາດຊຳເຮື້ອ ເຊັ່ນວ່າພະຍາດໝາກໄຂ່ຫຼັງຊຸດໂຊມ, ພະຍາດຕັບ, ມະເຮັງ, ເມັດເລືອດຂາວ, ສິ່ງເຫຼົ່ານີ້ເປັນຕົ້ນເນາະ. ສຳລັບວິທີປ້ອງກັນກໍງ່າຍໆ ພຽງແຕ່ທ່ານປະຕິບັດຕາມນີ້ ຄືກິນອາຫານໃຫ້ຄົບຫ້າໝູ່ ໂດຍສະເພາະແມ່ນຈຳພວກໂປຣຕີນບໍ ຫຼືວ່າອາຫານທີ່ມີທາດເຫຼັກສູງ. ຫຼີກເວັ້ນອາຫານທີ່ວ່າຂັດຂວາງການດູດຊຶມທາດເຫຼັກ ເຊັ່ນວ່າ ຊາ ກາເຟ. ບໍ່ຄວນກິນຢາເປັນຊຸດ ເຊັ່ນວ່າ ຢາແກ້ປວດ, ຢາແກ້ອັກເສບ ແລະ ສິ່ງເຫຼົ່ານີ້ຈະເຮັດໃຫ້ເກີດການສຽດສີກັບກະເພາະອາຫານ. ຫາກມີອາການຖ່າຍປົນເລືອດ ຫຼືວ່າເລືອດອອກມາຕາມເພັນແຂ້ວ ຄວນໄປພົບແພດທັນທີ. ໂຕນີ້ກໍຖືວ່າເປັນອັນຕະລາຍເນາະ, ເປັນສັນຍານເຕືອນໃຫ້ທ່ານຮູ້ວ່າທ່ານເປັນພະຍາດເລືອດຈາງ. ສະນັ້ນ ກະຖືວ່າມາຈາກຫຼາຍສາເຫດ, ຖ້າຮູ້ໄດ້ເຖິງຜົນຮ້າຍແບບນີ້ ພວກເຮົາຄວນຫັນມາເບິ່ງ ມາດູແລສຸຂະພາບດ້ວຍການກິນອາຫານໃຫ້ຄົບຕາມໝວດໝູ່. ບໍ່ແມ່ນວ່າທ່ານຈະກິນອາຫານມື້ໜຶ່ງໃຫ້ຄົບຫ້າໝວດຫ້າໝູ່ຫັ້ນ ມັນກໍບໍ່ຖືກເນາະ ມິດຮັກລາຍການ. ພວກເຮົາຕ້ອງກິນມື້ລະເລັກລະນ້ອຍ ເພື່ອເຮັດໃຫ້ອາຫານທີ່ພວກເຮົາກິນເຂົ້າໄປໃຫ້ມັນຄົບ. ເພາະວ່າການບໍລິໂພກອາຫານແຕ່ລະຢ່າງ ເປັນຕົ້ນແມ່ນຈຳພວກໂປຣຕີນ ພວກເຮົາຕ້ອງກິນໃຫ້ຫຼາຍໆ. ເອົາລະ ຕອນນີ້ພວກເຮົາໄປປ່ຽນບັນຍາກາດມ່ວນຊື່ນກັບສຽງເພງຈາກທາງລາຍການກັນໜ້ອຍໜຶ່ງສາກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະສຸດທ້າຍເນາະ. ເຈົ້າ ກໍຜ່ານໄປແລ້ວເນາະ ສຽງເພງທີ່ຜູ້ດຳເນີນລາຍການຝາກຕ້ອນໃຫ້ທ່ານ ພໍເປັນການຫອມປາກຫອມຄໍ ກໍຈົບໄປເນາະ. ສະນັ້ນມາເຂົ້າສູ່ໄລຍະທີສອງຂອງລາຍການ ມິດຮັກລາຍການທີ່ຮັກແພງ ກໍຍັງຢູ່ກັບໂຄສົກຊິນີລາຄືເກົ່າ ກໍຈະມາເວົ້າມາຈາ ມາວ່າສູ່ມິດຮັກລາຍການໄດ້ຮັບຟັງກັນຕື່ມ. ເຊິ່ງເນື່ອງຈາກວ່າໄລຍະນີ້ອາກາດກໍຍັງມີການປ່ຽນແປງ ບາງມື້ກໍແດດອອກ ບາງມື້ກໍໝອກລົງ ເຮັດໃຫ້ສຸຂະພາບຮ່າງກາຍນີ້ຖືວ່າປັບປ່ຽນບໍ່ທ່ວງບໍ່ທັນ ເຮັດໃຫ້ເຈັບປ່ວຍ. ແລະ ຄຽງຄູ່ກັນນັ້ນກໍຢູ່ໃນ ຊ່ວງເທດສະການບຸນປະເພນີຂອງພີ່ນ້ອງບັນດາເຜົ່າ ກໍຄືເຜົ່າຫໍ້ເຜົ່າໄຕ ຫຼືວ່າພີ່ນ້ອງຊາວຫວຽດນາມຂອງພວກເຮົາ ພວມສະເຫຼີມສະຫຼອງບຸນກຸດກິນຈຽງຢ່າງຄຶກຄື້ນ. ແຕ່ບໍ່ສະເພາະແຕ່ເຜົ່າຫໍ້ເຜົ່າໄຕ ຫຼືວ່າເຜົ່າຊາວພີ່ນ້ອງຫວຽດນາມເດ້, ສະນັ້ນພວກເຮົາກໍຖືວ່າໄດ້ໄປຮ່ວມສະເຫຼີມສະຫຼອງນຳເຂົາເຈົ້າ, ແຕ່ກໍໃຫ້ມີສະຕິໃນການກິນການດື່ມກັນແດ່ເດີ. ຖ້າວ່າດື່ມສິ່ງມຶນເມົາເກີນຂອບເຂດ ກໍບໍ່ຄວນໃຊ້ລົດໃຊ້ຖະໜົນ, ເຊິ່ງຈະເຮັດໃຫ້ພວກເຮົາເກີດອຸບັດຕິເຫດໄດ້ເນາະ. ໂຕນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກທາງລາຍການສຽງເພງ ແລະ ຂ່າວບໍລິການ. ເອົາລະ ຕໍ່ໄປກໍຈະມານຳສະເໜີໃຫ້ທ່ານຮູ້ກັນຕື່ມກ່ຽວກັບ ດື່ມຊານົມໄຂ່ມຸກ ລະວັງພະຍາດຕຸ້ຍຖາມຫາ, ມັນຈະແມ່ນຄວາມຈິງແທ້ຫຼືບໍ່? ຈະເປັນແນວໃດນັ້ນ ໄປຕິດຕາມຮັບຟັງນຳກັນເລີຍ. ໄລຍະນີ້ກໍຖືວ່າຄືກັບຫຼາຍໆທ່ານຮູ້ນຳກັນເນາະ, ອາກາດກໍມີການແປປວນແດ່, ຕອນຄ່ຳຕອນເຊົ້າອາກາດຂ້ອນຂ້າງໜາວເຢັນ, ແຕ່ວ່າຕອນສວຍອາກາດຮ້ອນແຮງ. ສະນັ້ນຄວາມຢາກຄວາມຕ້ອງການຮ່າງກາຍຂອງພວກເຮົາກໍຖືວ່າ ມັນບໍ່ຄືກັນເນາະ. ຫຼາຍໆຄົນກະມັກເດ້ກິນອາຫານປະເພດເຢັນຈັດ, ໂດຍສະເພາະແມ່ນການດື່ມເຄື່ອງດື່ມທີ່ວ່າຫວານເຢັນ ມາດື່ມເພື່ອຜ່ອນຄາຍຄວາມຮ້ອນ ແລະກະມີຜູ້ຄົນຈຳນວນບໍ່ໜ້ອຍທີ່ວ່າມັກດື່ມຊານົມໄຂ່ມຸກ. ມັນອາດຈະບໍ່ມີບັນຫາ ຖ້າເຮົາເລືອກດື່ມໃນປະລິມານທີ່ພໍດີ, ແຕ່ວ່າຖ້າເຮົາດື່ມເປັນປະຈຳໆ, ດື່ມຫຼາຍເກີນຄວາມຕ້ອງການຂອງຮ່າງກາຍນີ້ ອາດເປັນສາເຫດໜຶ່ງຂອງພະຍາດຕ່າງໆຕາມມາໃນອະນາຄົດໄດ້ເນາະ. ໂດຍສະເພາະແມ່ນພະຍາດຕຸ້ຍ, ໂຕນີ້ຖືວ່າມີແທ້ແນ່ນອນ, ມີທາງລາຍການ, ເຊິ່ງນັກໂພຊະນາການຫຼາຍໆທ່ານກະເຕືອນວ່າຊານົມໄຂ່ມຸກນີ້ເປັນຊາເຢັນ, ກາເຟນົມເຢັນ ຫຼືວ່າເປັນອີກປັດໄຈໜຶ່ງທີ່ເຮັດໃຫ້ຕຸ້ຍ. ໂດຍສະເພາະຜູ້ທີ່ດື່ມສາມຈອກຕໍ່ມື້ ຈະເຮັດໃຫ້ນ້ຳໜັກເພີ່ມຂຶ້ນຢ່າງໄວວາໂດຍບໍ່ຮູ້ຕົວເລີຍ ແລະ ກະມີນ້ຳໜັກເກີນມາດຕະຖານ. ເຊິ່ງຊານົມໄຂ່ມຸກໜຶ່ງຈອກນີ້ປະກອບດ້ວຍນ້ຳຊາ, ນ້ຳເຊື່ອມ, ຄຣີມທຽມ ແລະ ກະເມັດໄຂ່ມຸກ, ເຊິ່ງຊານົມໄຂ່ມຸກໜຶ່ງຈອກຈະໃຫ້ພະລັງງານເຖິງ 240 ຫາ 360 ກິໂລແຄລໍຣີ, ເຊິ່ງປະກອບມີຄາໂບໄຮເດຣດ 45 ຫາ 62 ກຣາມ, ໄຂມັນ 14 ກຣາມ, ໂປຣຕີນ 0.4 ຫຼືວ່າ 2 ກຣາມ. ຄວາມແຕກຕ່າງຂອງສານອາຫານຂຶ້ນຢູ່ກັບປະລິມານຂອງນ້ຳເຊື່ອມ ແລະ ຄຣີມທຽມທີ່ໃສ່ລົງໄປເປັນສ່ວນປະສົມ. ແລະ ສຳລັບຫຼາຍສະຖາບັນທີ່ວ່າວິໄຈເຫັນວ່າ ການດື່ມຊາໃຫ້ປະໂຫຍດແກ່ຮ່າງກາຍນີ້ ແຕ່ການດື່ມຊາຄູ່ກັບນົມ ຫຼືວ່ານ້ຳຕານ ກໍຈະຫຼຸດຄຸນສົມບັດຂອງຊາໃນການຕ້ານອະນຸມູນອິດສະຫຼະ. ຍິ່ງກວ່ານັ້ນກໍຄືນ້ຳຕານທີ່ໃສ່ໃນນ້ຳຊາ ຍັງຈະສົ່ງຜົນທາງລົບຕໍ່ສຸຂະພາບນຳອີກເດ້. ເພາະວ່າການດື່ມນ້ຳຕານໃນປະລິມານຫຼາຍຢ່າງຕໍ່ເນື່ອງ ເພີ່ມຄວາມສ່ຽງຕໍ່ການເປັນພະຍາດຕຸ້ຍ. ພະຍາດຕຸ້ຍມາແລ້ວກໍມີຫຼາຍພະຍາດຖາມຫາ, ຈະເປັນເບົາຫວານ, ຫົວໃຈ, ຫຼອດເລືອດ ຄືກັບນ້ຳອັດລົມເນາະ. ຈາກນັ້ນແລ້ວກໍຄືວ່າ ຄຣີມທຽມທີ່ປຸງໃສ່ຊານົມໄຂ່ມຸກ ສ່ວນໃຫຍ່ຈະຜະລິດຈາກໄຂມັນປາມ, ເຊິ່ງມີກົດໄຂມັນອີ່ມຕົວສູງ. ຄືດັ່ງທີ່ເຮົາຮູ້ແລ້ວວ່າ ການບໍລິໂພກໄຂມັນອີ່ມຕົວເປັນສາເຫດຂອງການເກີດພະຍາດຫົວໃຈ ແລະ ຫຼອດເລືອດ. ດັ່ງນັ້ນ, ການດື່ມຊານົມໄຂ່ມຸກໃນປະລິມານທີ່ພໍດີ ກໍຈະບໍ່ສົ່ງຜົນດ້ານລົບຕໍ່ສຸຂະພາບ. ພາຍຫຼັງຄວນຫຼຸດປະລິມານການບໍລິໂພກລົງເນາະ ເພື່ອຫຼີກລ່ຽງຄວາມສ່ຽງທີ່ຈະກໍ່ໃຫ້ເກີດພະຍາດຕຸ້ຍ, ພະຍາດເບົາຫວານ, ຫົວໃຈ ແລະ ຫຼອດເລືອດໄດ້. ໂຕນີ້ກໍຖືວ່າ ການທີ່ວ່າເຮົາດື່ມຊານົມໄຂ່ມຸກເປັນປະຈຳ ກໍຖືວ່າມີຄວາມສ່ຽງຕໍ່ກັບການເກີດເປັນພະຍາດຕຸ້ຍ, ພະຍາດເບົາຫວານ, ຫົວໃຈ ແລ້ວກໍຫຼອດເລືອດ. ຖ້າວ່າພວກເຮົາດື່ມດ້ວຍຄວາມພໍປະມານ ຫຼືວ່າດື່ມໃນປະລິມານທີ່ເໝາະສົມ ກໍຈະເຮັດໃຫ້ໄດ້ຮ່າງກາຍທີ່ແຂງແຮງເນາະ ມິດຮັກລາຍການ. ເອົາລະ ມື້ນີ້ເວລາໜ້າທີ່ຈາກລາຍການກໍຖືວ່າໝົດເວລາແລ້ວ. ປິດທ້າຍລາຍການກໍໄປມ່ວນຊື່ນນຳກັນຕື່ມໜຶ່ງສຽງເພງເນາະ. ສະບາຍດີ. ພີ່ນ້ອງທາງວຽງຈັນເດີ ທາງບ່າວພົນ ແລະກະອ້າຍຮັກເພິ່ນຂໍມາ ເພງສົ່ງນ້ອງຮຽນຄູ ທາງແອນ້ອຍນິພົນ ກິດາວເພັດໄດ້ຮ້ອງໄວ້. ຂໍອະນຸຍາດຄົນບົນຟ້າ ມອບເພງນີ້ໃຫ້ພີ່ໆນ້ອງໆເລີຍ. ນ້ອງມີຊາຍອື່ນ ແລ້ວນາງປ່ຽນໃຈເລີກລາ ຄັ້ງໜຶ່ງຄັ້ງສອງ ກໍພໍທົນໄຫວແກ້ວຕາ ມາເຖິງຄັ້ງສີ່ນີ້ນາ ສິ້ນຄວາມເມດຕາເຫັນໃຈ ຂາຍເຂົ້າໃນນາສົ່ງນ້ອງຮຽນຄູ ເພື່ອໃຫ້ນ້ອງສົມຕຣູ ໄດ້ເປັນຄູຢູ່ຮຽງຄຽງອ້າຍ ພໍຮຽນຈົບແລ້ວ ແກ້ວຕາກໍມີຫຼາຍໃຈ ມີແຟນລົດເກັງຄັນໃຫຍ່ ລືມຊາຍຜູ້ຢູ່ບ້ານນາ. ເຂົາວ່າອົກຫັກ ຍັງໄຄກວ່າຮັກບໍ່ເປັນ ຄຳນີ້ມັນແສນລຳເຄັນ ໄດ້ພົບເຫັນເກືອບໃຈພວງມາ ສູນເສຍເງິນແລ້ວ ຕ້ອງມາສູນເສຍນ້ຳຕາ ຖືກລວງຈາກສາວປະລິນຍາ ດັ່ງຟ້າລົງໃຫ້ຕາຍ. ອວຍພອນສາວຜູ້ຢູ່ດີເຖີດນາ ກັບໜຸ່ມລົດເກັງງາມຕາ ໃຫ້ບ່າວຊາວນາຂໍລານ້ອງໄປ ບຸນອ້າຍມັນນ້ອຍ ນ້ອຍຈົນບໍ່ສົມສາມໄວ ອົກຫັກຄັ້ງນີ້ຫວັ່ນໄຫວ ຮັກນ້ອງເຕັມໃຈບໍ່ສົມສາວ. ຊ່ອຍກົດຕິດຕາມທາງຢູທູບ ຊ່ອງລອງສະຕູດິໂອແດ່ເດີ. ເຂົາວ່າອົກຫັກ ຍັງໄຄກວ່າຮັກບໍ່ເປັນ ຄຳນີ້ມັນແສນລຳເຄັນ ໄດ້ພົບເຫັນເກືອບໃຈພວງມາ ສູນເສຍເງິນແລ້ວ ຕ້ອງມາສູນເສຍນ້ຳຕາ ຖືກລວງຈາກສາວປະລິນຍາ ດັ່ງຟ້າລົງໃຫ້ຕາຍ. ອວຍພອນສາວຜູ້ຢູ່ດີເຖີດນາ ກັບໜຸ່ມລົດເກັງງາມຕາ ໃຫ້ບ່າວຊາວນາຂໍລານ້ອງໄປ ບຸນອ້າຍມັນນ້ອຍ ນ້ອຍຈົນບໍ່ສົມສາມໄວ ອົກຫັກຄັ້ງນີ້ຫວັ່ນໄຫວ ຮັກນ້ອງເຕັມໃຈບໍ່ສົມສາວ.